ວ້າວ ພີ່ນ້ອງ ສາວຕ່າງຊາດ ຫຼັ່ງນ້ຳຕາງານໂຄມລອຍ ຢິບເປັງ ຄືແບບສວຍອະລັງການງານສ້າງແຮງເນາະທຸກຄົນເນາະ. ສາວລາວເຫັນແລ້ວເຖິງກັບ ໂອ້ໂຫ ຕະລຶງໃນຄວາມງາມເນາະ. ງານນີ້ສ່ວນຫຼາຍແມ່ນສາວຕ່າງຊາດຈະຕັ້ງໃຈມາລອຍສຸດໆເລີຍ. ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ເຊິ່ງເນາະ ມື້ນີ້ສາວເກັດແກ້ວກໍມີເລື່ອງລາວທີ່ວ່າໄປເຫັນຢູ່ຄລິບຄລິບໜຶ່ງເນາະທຸກຄົນ ເຊິ່ງເປັນງານອີ່ຫຍັງກໍທຸກຄົນ ທີ່ເຂົາເຈົ້າເອີ້ນ ງານໂຄມລອຍຢີເປັງເນາະທຸກຄົນ ທີ່ວ່າ ປາດ ພີ່ນ້ອງ ສາວລາວເກີດມາຫາກະເຫັນໃນຄລິບວິດີໂອນີ້ນະ ຊຶ່ງແບບເວລາລອຍຂຶ້ນນະທຸກຄົນ ເຫັນແລ້ວແບບສວຍງາມອະລັງການ ງານສ້າງແຮງເນາະທຸກຄົນເນາະ. ເຊິ່ງແບບສ່ວນຫຼາຍມັນຈະເຫັນແຕ່ຊາວຕ່າງຊາດທີ່ເພິ່ນໄດ້ຖ່າຍຄລິບວິດີໂອລົງເນາະທຸກຄົນນະ. ຄວາມປະທັບໃຈຂອງຊາວຕ່າງຊາດ ແຄບຊັນເພິ່ນຈະຂຽນບອກວ່າ ສາວຕ່າງຊາດຫຼັ່ງນ້ຳຕາ ງານໂຄມລອຍຢີເປັງເນາະທຸກຄົນເນາະ. ເຊິ່ງແບບເພິ່ນກໍພາກັນຕັ້ງໃຈ ຕັ້ງຈິດຕັ້ງອົກຕັ້ງໃຈບິນມາປະເທດໄທ ເພື່ອທີ່ຈະມາລອຍງານໂຄມຢີເປັງນັ້ນເອງທຸກຄົນເນາະ. ເຊິ່ງແບບກະຫຼາຍໆສາວຕ່າງຊາດພາກັນຫຼັ່ງນ້ຳຕາທຸກຄົນເນາະ. ຊຶ່ງສາວລາວເຫັນແບບນີ້ແລ້ວ ປາດ ທຸກຄົນ ບໍ່ແປກທີ່ຄົນທົ່ວໂລກຢາກໄປທ່ຽວເມືອງໄທ ກໍຍ້ອນວ່າມັນມີບ່ອນສວຍ ບ່ອນທ່ອງທ່ຽວ ບ່ອນງາມສະອາດແບບນີ້ເນາະທຸກຄົນເນາະ. ດຽວສາວເກັດແກ້ວຈະພາພີ່ FC ທຸກຄົນໄປຮັບຊົມຄລິບວິດີໂອນຳກັນເນາະທຸກຄົນ ວ່າງານນີ້ຈະສວຍສ່ຳໃດ. ບາງ FC ທຸກຄົນກໍໄດ້ເຫັນແລ້ວເນາະ ແຕ່ບາງຄົນກໍຍັງບໍ່ໄດ້ເຫັນ. ສາວເກັດແກ້ວກໍເລີຍຈະເອົານຳໄປໃຫ້ເບິ່ງຮັບຊົມນຳກັນເນາະທຸກຄົນເນາະ. ເຈັບຄໍນະທຸກຄົນເນາະ ຊ່ວງນີ້ອາກາດປ່ຽນແປງເນາະ. ແລ້ວກະກ່ອນຊິໄປຮັບຊົມຄລິບວິດີໂອທຸກຄົນເນາະ ຝາກພີ່ໆ FC ທຸກຄົນກົດໄລເປັນກຳລັງໃຈໃຫ້ກັບສາວລາວນຳເດີ. ຊ່ວງນີ້ຄລິບຂອງສາວລາວກໍແບບບໍ່ຂຶ້ນຟີດເນາະທຸກຄົນເນາະ ກໍເລີຍແບບຝາກພີ່ໆ FC ທຸກຄົນເປັນກຳລັງໃຈ ກົດໄລ ກົດຕິດຕາມໃຫ້ກັບສາວເກັດແກ້ວນຳເດີ. ໄປເນາະ ດຽວເຮົາໄປຕິດຕາມຮັບຊົມຄລິບວິດີໂອງານໂຄມຢີເປັງ ຈະສວຍອະລັງການສ່ຳໃດທຸກຄົນ ຈຶ່ງເຮັດໃຫ້ສາວຕ່າງຊາດຫຼັ່ງນ້ຳຕາຂະໜາດນີ້. ວ້າວ ສວຍມາກທຸກຄົນ ເກີດມາເພິ່ງເຄີຍເຫັນນະເນຍ. ນຳພາບເກັບຕົກຄວາມປະທັບໃຈຂອງຊາວຕ່າງຊາດຈາກງານໂຄມລອຍຢີເປັງປີ 2568 ມາຝາກຄັບ. ຊຶ່ງເທດສະການນີ້ກໍດັງໄກໄປລະດັບໂລກແລ້ວຄັບ. ຊາວຕ່າງຊາດຫຼາຍຄົນກໍວາງແຜນບິນມາປະເທດໄທເພື່ອຮ່ວມງານນີ້. ແຕ່ລະຄົນກໍໂພສຄລິບເອົາໄວ້ ແລະ ໃສ່ແຄບຊັນດ້ວຍຄວາມປະທັບໃຈສຸດໆ ເຊັ່ນ ເທດສະການໂຄມລອຍທີ່ດີທີ່ສຸດໃນໂລກ ຢູ່ໃນປະເທດໄທ. ฉันร้องไห้หนักมาก เหมือนฉันใช้ชีวิตในความฝันแบบราพันเซล เป็นวันที่วิเศษที่สุดในชีวิตฉัน มันช่างเป็นช่วงเวลาที่ดีที่สุดในชีวิต ฉันร้องไห้ออกมาโดยไม่รู้ตัวเลย นี่มันคือเรื่องจริงเหรอเนี่ย เดี๋ยวไปชมภาพกันเลยครับ. ວ້າວ ໂອ້ໂຫ ສວຍມາກທຸກຄົນ. ຂອງສວຍບໍ່ມີທີ່ຕິຈັກໜ້ອຍເນາະ. ວ້າວ ທຸກຄົນ ຄືແບບຂຶ້ນສວຍມາກ ລອຍຟ້າ ເປັນພາບທີ່ປະທັບໃຈສຸດໆ. ໂອ້ໂຫ. ຍອດແຮງເນາະທຸກຄົນເນາະ. ໂອ້ໂຫ ທຸກຄົນ ເປັນຈັ່ງໃດກັນແດ່ເນາະ ຫຼັງຈາກທີ່ວ່າຮັບຊົມນຳສາວເກດແກ້ວ ໃຜແດ່ທີ່ວ່າຮັບຊົມນຳສາວເກດແກ້ວແຕ່ຕົ້ນຈົນຈົບເນາະທຸກຄົນ ຊຶ່ງແບບ ໂອ້ ສາວລາວເກີດມາກໍເພິ່ງເຄີຍເຫັນວັນນີ້ເນາະທຸກຄົນ ທີ່ວ່າໄດ້ເຫັນງານໂຄມຍີ່ເປັງທີ່ວ່າສວຍງາມແບບນີ້ເນາະ. ແຕ່ສາວເກດແກ້ວກໍບໍ່ເຄີຍໄປລອຍ ບໍ່ເຄີຍໄປເຫັນຕົວຈິງເນາະ. ຖ້າເພິ່ນຈັດງານ ມັນຈະເປັນງານໃຫຍ່ບໍ່ເນາະ ພີ່ໆ FC ເນາະ ເປັນງານໃຫຍ່ເນາະ ງານທີ່ວ່າແບບເພິ່ນແບບ ແລະ ສາວເກດແກ້ວກໍມີຄຳຖາມຢາກຝາກພີ່ໆ FC ດ້ວຍຄວາມທີ່ວ່າຕົວເອງນັ້ນບໍ່ຮູ້ແທ້ໆເລີຍທຸກຄົນ. ງານລອຍໂຄມນີ້ເປັນງານສຳຄັນ ສຳຄັນທີ່ວ່າກ່ຽວກັບປະເພນີ ຫຼືວ່າກ່ຽວກັບຄວາມຮັກບໍ່ທຸກຄົນ? ຂໍອະນຸຍາດຖາມ ໃຜຊິວ່າສາວເກດແກ້ວຈັ່ງຊັ້ນຈັ່ງຊີ້ກະຢ່າເນາະທຸກຄົນນະ ດ້ວຍຄວາມທີ່ວ່າບໍ່ຮູ້ຫັ້ນນະທຸກຄົນເນາະ. ຊຶ່ງຢາກໄປສຶກສາຂໍ້ມູນ ແຕ່ກະບາງແຫຼ່ງກະອະທິບາຍບໍ່ຄືກັນຫັ້ນນະເນາະ ພີ່ໆ FC ເນາະ. ຄົນໃດທີ່ວ່າຮູ້ກໍສາມາດຄອມເມັນບອກສາວເກດແກ້ວ ໜ້າຈະເປັນງານລອຍກະທົງກັບງານລອຍໂຄມແມ່ ເພິ່ນຈະຈັດອັນດຽວກັນເລີຍເນາະທຸກຄົນເນາະ ແມ່ນບໍ່ທຸກຄົນ? ຖ້າເຂົ້າໃຈກໍບໍ່ເຂົ້າໃຈຜິດເນາະທຸກຄົນ. ຊຶ່ງເປັນງານທີ່ວ່າອະລັງການງານສ້າງແຮງໄດ໋ທຸກຄົນເນາະ. ຊຶ່ງສາວເກດແກ້ວເຫັນແລ້ວຄືແບບມັນລອຍຂຶ້ນແບບ ປາດ ຂຶ້ນເທິງຟ້າເນາະທຸກຄົນເນາະ ຄືແບບຄິດບັນລະຍາຍສວຍມາກເລີຍທຸກຄົນເນາະ. ສວຍງາມ ຫຼືວ່າເປັນອີ່ຫຍັງທີ່ວ່າຊາວຕ່າງຊາດເພິ່ນຈຶ່ງແບບມີນ້ຳຕາທຸກຄົນ ຮ້ອງໄຫ້ກ່ຽວກັບວັນຄວາມຮັກຂອງຊາວຕ່າງຊາດ ຫຼືວ່າຈັ່ງໃດເນາະ. ເອົາລະເນາະ ຄລິບວິດີໂອນີ້ລະຄືສາວເກດແກ້ວວ່າຝາກຄຳຖາມໄປກັບພີ່ໆ FC ເນາະ ຊິວ່າສາວເກດແກ້ວໂງ່ແທ້ ກໍບໍ່ເປັນຫຍັງເນາະທຸກຄົນ ກໍໂງ່ອີ່ຫຼີທຸກຄົນ ບໍ່ຮູ້ຫັ້ນນະເນາະ. ສຳລັບຄລິບວິດີໂອນີ້ເນາະ ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນ. ຂອບໃຈພີ່ໆ FC ທຸກຄົນທີ່ວ່າຕິດຕາມ ແລະ ຮັບຊົມນະ ຝາກເປັນກຳລັງໃຈ ແລະ ກົດຕິດຕາມໃຫ້ສາວລາວນຳເດີ.